ຢຽບບ່ອນນັ້ນບ່ອນນີ້ລົງ ແລ້ວກໍຊິຂ້າມຶງ. ນ້ຳມາໃໝ່ໆ ນ້ຳບໍ່ໄດ້ມີໜ້າຄົນນະ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເນາະ ວັນທິດພີ່ນ້ອງ ມື້ນີ້ສະບາຍດີວັນອາທິດ ມື້ອື່ນກໍວັນຈັນແລ້ວ ມື້ອື່ນກໍຕຽມຕົວກັບບ້ານໄດ້ ວັນນີ້ວັນອາທິດໃຊ່ໄໝບີ? ອາທິດມື້ ມື້ນີ້ວັນອາທິດ ມື້ອື່ນວັນຈັນ ກໍຄຸນໝໍໃຫ້ກັບບ້ານແລ້ວພີ່ນ້ອງ. ນີ້ຄຸນແມ່ເພິ່ນອາບນ້ຳມາໃໝ່ໆ ອາບນ້ຳມາແລ້ວ ແລ້ວກໍແຕ່ງຕົນແຕ່ງໂຕໃຫ້ກ່ອນ ຫວີຜົມ ທາແປ້ງ ທາຄຣີມ ສົດໃສຂຶ້ນ ແລ້ວກໍຍ່າງ ຄົນຝຣັ່ງນະ ຫັນແລ້ວພີ່ນ້ອງເອີຍ ຍ່າງກໍບໍ່ໄດ້ໃສ່ໄມ້ຄັນຖົງຄັນເທົ້າແລ້ວ ຍ່າງຫັນແລ້ວເດ້. ມື້ອື່ນໝໍກໍໃຫ້ກັບບ້ານໄດ້ ຄວາມດັນບໍ່ມີ ປົກກະຕິແລ້ວ ໄຂ້ປົກກະຕິແລ້ວ ໄຂ້ຄວາມດັນປົກກະຕິແລ້ວ ກໍຄືກັບບ້ານໄດ້ນະພີ່ນ້ອງ ເພາະວ່າບາດແຜເຮົາກໍບໍ່ໄດ້ຊື້ນບໍ່ໄດ້ຫຍັງ ບາດແຜເຮົາກໍງາມ ມີແຕ່ມື້ອື່ນເພິ່ນຊິມາ ຫຍັງເພິ່ນເອີ້ນວ່າ ແກ້ແຜນັ້ນນະ ຖອດຜ້າໄໝຫຍິບນະ. ຖອດຜ້າໄໝຫຍິບກໍກັບບ້ານໄດ້ ກັບບ້ານໄດ້ແລ້ວ. ຊັ້ນເດ້ ວິວໃຫຍ່ມາແລ້ວ ແລ່ນ ແລ່ນ ຂ້ອຍຊິລັດໄວ້ກ່ອນແລ້ວ ຂ້ອຍຢ້ານເຂົາແລ່ນໃສ່ບາດແມ່ໃຫຍ່. ແມ່ໃຫຍ່ມາແລ້ວກໍແລ່ນກອດ ເຂົາເຄີຍກອດ ຊິແລ່ນກອດແມ່ໃຫຍ່ແລ້ວເມື່ອນີ້ ກະຫັນແລ້ວແຫຼະພີ່ນ້ອງເອີຍ. ຍ່າງກໍໄດ້ແຂງແຮງ ເຮົາກໍຊິຂຶ້ນທ່າລົງທ່າໄດ້ສະບາຍແດ່ ເພາະວ່າຕອນມາຫັ້ນກໍໜັກຄືກັນ ເນື່ອງຈາກວ່າຂາຄຶງບໍ່ໄດ້ ປວດແຮງ ເຈັບແຮງ ແລ້ວກໍເມື່ອຍພ້ອມ ເຂົ້າກໍຍັງບໍ່ຢາກອັນນັ້ນ ແຕ່ຢູ່ບ້ານນັ້ນເນາະແມ່. ຂາມັນສັ່ນທຸດໆໆ ໄດ້ໂຊມຂຶ້ນ ທ່າລົງທ່າ ເອະ ງາມເດ້ ໂອ້ ງາມແລ້ວ ທາຄຣີມໜ້າຂາວໃຫ້ກ່ອນເນາະ ທາມອຍເຈີໄຣເຊີກ່ອນ ເສີມສວຍໃຫ້ຄຸນແມ່ກ່ອນເດີ ໜ້າໃສປິ້ງໆ ໂອ້ຍ ງາມເດ້. ງາມ ຕົວຢ່າງນີ້ ຢາດເລັບເຮົານີ້ ໂອ້ຍ ຢາດເລັບ. ຢາດເລັບ ງາມ ດີກວ່າຜົວນີ້ຈິກເອົາໂລດ ຢ້ານດອກຊັ້ນ. ອັນນີ້ຈະເປັນຂອງໂຮງບານນະພີ່ນ້ອງ ທາງໂຮງບານໃຫ້ມາ ໂລຊັນທາຜິວ ຢາສະຜົມ ສະຜົມ ໂລຊັນນະຮະ. ເຮັດໃຫ້ແມ່ໃຫຍ່ແກ້ວຂາວກ່ອນ ເພື່ອເມື່ອນີ້ ສີຂາວ ບໍ່ ຢູ່ນີ້ນະດຳ ແຕ່ພໍເຮົາລົງໄປຖືກແດດມັນກໍຂາວ. ໂລຊັນ ໂລຊັນຄືຄຣີມທາຜິວ. ແລ້ວ ກິນເຂົ້າ ແຕ່ງໂຕ ຕື່ນມາອາບນ້ຳ ອາບນ້ຳໄດ້ສອງມື້ແລ້ວພີ່ນ້ອງ ອາບນ້ຳແລ້ວ ກິນເຂົ້າ ກິນເຂົ້າແລ້ວ ກິນຢາ ແລ້ວກໍຍ່າງ ຕາມຂັ້ນຕອນ ຍ່າງ ຍ່າງເຂົ້າ ຍັບ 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 ມັນຍັງມີຄວາມ ຍັບ ຖອຍອີກດູ ເປັນທະຫານປ້ອນເຊີຍ. ຈາກທີ່ວ່າຂາເຈັບກະເຊົາແລ້ວເດ້ ມີແຮງຍ່າງຢືນໄດ້ ໜ້າຕາຍັງດີກ່ອນເອີຍ. ໂຕແລ້ວກໍກິນເຂົ້າ ເປັນຫຍັງ ງາມ ທຳໄດ້ເທື່ອຢູ່ດອກ ມາ ແຕ່ເບິ່ງເດ້ ຮຽບຮ້ອຍຈ້າ. ຜົມນັ້ນຫຼົ່ນໆ ຕອນນັ້ນບໍ່ໄດ້ຫຼົ່ນ ສົງໄສຖືກຢາເນາະ ແມ່ ຕອນນັ້ນເຮົາມີເຈົ້າບໍ່ໄດ້ຫຼົ່ນ ບໍ່ ແຕ່ເກົ່າມັນມີລາຍນ້ຳໃດ ເຈົ້າ ມີຢາກ່ອນອາຫານ ຫຼື ຫຼັງອາຫານ ຢາຫຼັງອາຫານ. ກິນຂ້າວ ນີ້ເພິ່ນຊິມາເກັບ ຄຸນໝໍວ່າມື້ອື່ນຊິໄດ້ກັບບ້ານແລ້ວ ມາລຸ້ນອາຫານຄຸນແມ່. ມາ ເຂົ້າສວຍ ໂອ້ໂຫ ໂອ້ຍ ອາຫານເກີດອີກແລ້ວ ອາຫານຊຸບປານີໄດ້ເກີດນະພີ່ນ້ອງເອີຍ ເມື່ອຍເດ້ ເມື່ອຍເດ້ ຍາຍວ່າເຫັນອາຫານນະມັນຫຼາຍ ລະຫົວຂວັນສາວຊຸບປານີຢູ່ແຫຼະພີ່ນ້ອງເອີຍ ຕະຫຼົກນຳໜູນີ້ແຫຼະ. ອາຫານຄຸນແມ່ ໂອ້ໂຫ My God ອາຫານພັດຕາຄານພີ່ນ້ອງເອີຍ ອາຫານພັດຕາຄານ ອີແມ່ນະຕຽມຊິຈັບທ້ອງໄວ້ແລ້ວ. ປາ ຕອນ ຜູ້ປ່ວຍນະ ດຽວແປັບໜຶ່ງ ໂອ້ຍ ແມ່ ກຸ້ງ ກິນເຂົ້າຫຼາຍໆເດ້ເນາະ ແບບວ່າ ກິນໄດ້ອີກບໍ່ ລອງເບິ່ງດູ. ນ້ຳກໍນ້ຳໂຮງບານ ອາຫານໂຮງບານ ຈອກໂຮງບານ ພີ່ນ້ອງເອີຍ ກາເພິ່ນ ກິນນ້ຳກ່ອນເຂົ້າທຸກເທື່ອເລີຍ. ເອົາ ຈັດໄປ ອັນນີ້ພີ່ນ້ອງເອີຍ ເພິ່ນເອົາມາໃຫ້ກິນເນາະ. ຢາກໄດ້ກໍເອົາເດີ ເສີມຄວາມແຊບໃຫ້ແມ່ກ່ອນ ແມັກກີ້ຈັກໜ້ອຍ ປາກ ຕົວນັ້ນຍັງແຊບ ແຊບ ເພິ່ນຈັກໂຕເບິ່ງດູ. ມີຄົນສາມໂຕຍ່າງເລີຍແລ້ວ ພີ່ນ້ອງ ໜຶ່ງ ສອງ ສາມ ສາມຕົວ ແມ່ ເຫັດກໍມີນະ ເຫັດເຟືອງແມ່ ຜັກທອງ ຜັກແພງແມ່ເອີຍ ບັກອຶ ໂອ້ ສີ່ໂຕ ເຫຼືອສາມ ສາມໂຕ ຫາກໂຕໃຫຍ່ເນາະ ໝາກຫຍັງແມ່ອັນນີ້ນະ ເບິ່ງໃຫ້ໜູຊີມນຳ ແຊບ ອາຫານເພິ່ນກໍໄດ້ພັດຕາຄານແທ້ໆ ແຊບ ມີແຕ່ລະດັບເຊຟຜູ້ໃດມາເຮັດນີ້ ນະ ເກີນແບບລົງ ປານນັ້ນກືນບໍ່ຢາກລົງ ໃຫ້ແມ່ນວ່າເນາະ ກິນແຊບນະອ້ວນພີ່ນ້ອງເອີຍ ຄັນແບບວ່າແຕ່ເຮົາມັນຍັງແບບ ຍັງກິນບໍ່ໄດ້ວ່າຊັ້ນຊະ. ມັນກໍມີລົດຊາດ ເພິ່ນກໍຈະຈັດຂຶ້ນມາແຊບຂຶ້ນ ບໍ່ຈືດແຮງຄືມື້ແລກ ມື້ແລກທີ່ແບບເຮົາຜ່າອອກມາໃໝ່ໆ ເພິ່ນກໍຊິເຮັດຈືດກວ່ານີ້ອີກພີ່ນ້ອງ. ມື້ນີ້ກໍຂະຫຍົບຂຶ້ນມາລົດຊາດນີ້ ລົດຊາດນີ້ຈັ່ງຊີ້ນະ ມື້ນີ້ກໍເຂັ້ມຂຸ້ນກວ່າແຕ່ລະມື້. ເປັນແຕ່ຄົນຄົວຄັກ ເຈົ້າ ຊ່ຳນີ້ຊິອີ່ມນຳອາຫານໂຮງໝໍນີ້ແຫຼະ. ຊີມໃຫ້ແມ່ກ່ອນເດີ. ມັນເປັນແນວແຊບໆ ແມ່ເອີຍ. ໃສ່ ກິນນີ້ເວີຍ ເຮົາກິນຂອງເຈົ້າເບິດເດ້. ແຊບໆ ແຊບ ກິນເບິດລູກຕອກນະ. ຜູ້ເອີຍ ກິນໃຫ້ປ້າລຸງເບິ່ງດູພຸ້ນ. ມາເດີຕາວັນເອີຍ ເທບໄທເອີຍ ມາຍາດແມ່ໃຫຍ່ແກ້ວກິນເດີ ມື້ນີ້ແນວກິນນີ້ ມາຍາດແມ່ໃຫຍ່ແກ້ວກິນກຸ້ງເດີ. ມັກແທ້ໆເດ້ ເທບໄທກັບຕາວັນນະ ກຸ້ງນະ. ອາຫານຄຸນແມ່ແກ້ວຕາ ເພິ່ນກໍຈະຂຽນຊື່ໄວ້ນະພີ່ນ້ອງ. ກິນແລ້ວແລ້ວກໍໄປຍ່າງອອກກຳລັງກາຍ. ມື້ນີ້ເປັນ ເຮົາມາກໍໄດ້ 7 ມື້ແລ້ວ ມື້ທີ 8 ມື້ອື່ນກໍກັບພີ່ນ້ອງ. ມື້ອື່ນວັນຈັນກັບບ້ານແລ້ວ. ເຮົາກໍຈະເບິ່ງກັບເຂົ້າໄວ້ວ່າເພິ່ນເອົາຫຍັງແດ່ໃຫ້ກິນ. ເພິ່ນວ່າກິນໄດ້ຢູ່ ກິນໄດ້ທຸກແນວຢູ່ ອາຫານແບບບ້ານເຮົາກໍກິນໄດ້ເດີ. ຄືອາຫານໂຮງໝໍກໍຈະມີຈຳກັດແດ່ ເພິ່ນວ່າປະມານນີ້ລະ ສັບປ່ຽນກັນໄປ ມີປາ ມີໄກ່ ມີໝູ ກໍສ່ຳນີ້ແຫຼະເນາະພີ່ນ້ອງ. ຢູ່ບ້ານເຮົາມີຮອດກຸ້ງນີ້ ອາຫານບ້ານເຮົາກໍຄືກັນ ລົງໄປຊື້ຕະຫຼາດກໍແນວນີ້ແຫຼະ. ໝາກໄມ້ກໍມີທຸກໝາກໄມ້ພີ່ນ້ອງເອີຍ ແຕ່ລະມື້ນະ ກໍຈະໃຫ້ມື້ລະໝາກ ໝາກໄມ້ນະ. ດຽວເພິ່ນພາມາໃຫ້ຊົມພູ ແລ້ວກະແຕ່ລະຄາບເພິ່ນກໍຈະໃຫ້ບໍ່ຄືກັນ ໝາກສີດາ ໝາກຝຣັ່ງຫັ້ນພີ່ນ້ອງ. ສົ້ມ ບາງເທື່ອມື້ແລກເພິ່ນເອົາມາ ໝາກສົ້ມມັນລົງຕໍ ແຊບເດ້. ກິນເປັນຕາແຊບແນ່. ຄືກັບເຂົ້າເພິ່ນໃຫ້ມານີ້ ຄົນປ່ວຍກັບຜູ້ດູແລຄົນປ່ວຍກິນອີ່ມເດ້ພີ່ນ້ອງ ກິນໄດ້ອີ່ມ. ຢາກໃຫ້ຜູ້ປ່ວຍແຂງແຮງໄວໆ ກິນຫຼາຍໆ. ຖ້າກິນເບິດສ່ຳນີ້ນະ ໂອ້ຍ ແລ່ນຫັນເລີຍແຫຼະ. ຄັນຢາກກິນແບບໄດ້ກໍຄືຄຸນໝໍບອກຫັ້ນແຫຼະ ແມ່ນ ເຈົ້າກໍກິນແລ້ວເຈົ້າກໍໄປຍ່າງ. ແຕ່ວ່າຍາຍລາວຍ່າງຫັນແລ້ວເດ້ພີ່ນ້ອງເອີຍ ຍ່າງແຕ່ໄປຮອດ ຍັງເຫຼືອຕັ້ງແຕ່ແບບວ່າເຮົາກິນລົງແລ້ວທ້ອງມັນຍັງຮັບບໍ່ໄດ້ ອາຫານຫັ້ນນະ ມັນກິນໄດ້ທີລະເລັກທີລະໜ້ອຍ ກິນໄດ້ທີລະໜ້ອຍ. ເຂົ້າຕົ້ມກໍກິນໄດ້ບໍ່ຫຼາຍປານໃດ ເຂົ້າຕົ້ມກໍໄດ້ ແຕ່ກໍຂໍໃຫ້ໄດ້ກິນ ກິນລົງ ກິນນ້ຳລົງນຳແມ່ ກິນນ້ຳລົງ ຢາຫຼັງອາຫານ ຄັນຢາກ່ອນອາຫານເພິ່ນກໍມາກ່ອນອາຫານ. ຢາອີ່ແມ່ມີແຕ່ຢາດີ ອັນ ຂໍອັນໄທຣອຍ ອັນນີ້ກໍໄທຣອຍ ນີ້ຢາດີໄທຣອຍ ສີແດງໆ. ບັດນີ້ເມື່ອນະ ໂລກໂຕນີ້ອີ່ແມ່ກໍຊິໄດ້ກິນໄປເລື້ອຍໆ ປະມານ 3 ປີພີ່ນ້ອງເອີຍ. ໂລກໂຕພໍ້ໃໝ່ນີ້ ເຮົາຊິເອົາເມືອນຳພີ່ນ້ອງເອີຍ. ໃຫ້ແຕ່ມັນເມັດນ້ອຍເນາະ ໂອເຄເນາະ. ໄປຍ່າງບາດນີ້ ນີ້ເກັບໄວ້ກ່ອນເດີ ໄປ ໄປຍ່າງ. ໄປ ຄ່ອຍເດີ ຄ່ອຍເດີ. ຕົງ ຍ່າງແອວຕົງໆ ຢ່າຍ່າງແອວຫຼັງກົງ ຍ່າງຕົງໆ.